ຜ່ານມາກໍຍ້ອນຄວາມບໍ່ເຂົ້າໃຈ ແລ້ວເອົາໄປເວົ້າຕ່າງຄົນຕ່າງເວົ້າ. ປະທານ ດຽວ ຊ່ວງນີ້ນະເປັນຊ່ວງທີ່ວ່າບໍ່ມີຫຍັງເຮັດໜ້ອຍໜຶ່ງ ຖ້າທ່ານວັນໄຊ ຂ້າພະເຈົ້າມີສິ່ງຂອງສິ່ງໜຶ່ງນະ ຢູ່ໃນຖົງນີ້ບໍ ວ່າຊິມອບໃຫ້ນ້ອງຊາຍຄົນໜຶ່ງເນາະ ທີ່ມາຊ່ອຍວຽກງານ PS ແຕ່ຍັງບໍ່ໄດ້ຫຼຽນເທື່ອວ່າຊັ້ນ. ຊາຍຊົງເນາະ ເຊີນຂຶ້ນມາທາງພີ້ແດ່. ເພິ່ນກໍເປັນ ໃຫ້ປະທານມອບໃຫ້ ເນາະ ເພິ່ນກໍເປັນຜູ້ໜຶ່ງທີ່ມາແຕ່ແຂວງຫົວພັນເນາະ ຕັ້ງໃຈມາຊ່ອຍເນາະ ບໍລິສັດ PS ຊ່ວງນີ້ເນາະ. ສະນັ້ນຫັ້ນນະ ປະທານເອງເນາະ ກະຊິມອບຫຼຽນ PS ເນາະ ໃຫ້ຜູ້ກ່ຽວເປັນຂອງຂວັນເນາະ. ຂໍຕົບມືດັງໆໃຫ້ຜູ້ກ່ຽວເລີຍ. ຜູ້ໃດດີ ເຂົາກໍຕ້ອງດີຕອບ ເນາະ ແລ້ວຍັງມີອີກເນາະ ຮອບໜ້າ ກອງປະຊຸມເທື່ອໜ້າ ແລ້ວເຮົາຍັງຊິມອບໃຫ້ຄົນສຳຄັນຄົນໜຶ່ງອີກເນາະ. ປະທານຈະບໍ່ເວົ້າຕອນນີ້ ເອົາໄວ້ເຊີໄພເນາະ ມື້ໜ້າຈະຮູ້ວ່າຄົນຜູ້ນັ້ນແມ່ນໃຜເນາະ. ມື້ນີ້ຂ້າພະເຈົ້າຂໍມອບຫຼຽນເນາະ PS ນະ ໃຫ້ທ້າວໄຊຊົງກ່ອນ. ແລ້ວບັດນີ້ກ່ອນຂ້າພະເຈົ້າຊິມອບຫຼຽນນີ້ເນາະ ເຖິງແມ່ນວ່າຜູ້ໃດເຄີຍຟັງເນາະ ປະຫວັດ ແລ້ວກໍຄວາມໝາຍຂອງຫຼຽນນີ້ມາກ່ອນ ກໍໃຫ້ຟັງອີກຫຼາຍໆຊ້ຳ ຫຼາຍໆຄັ້ງເນາະ ເພື່ອຈະໄດ້ຈື່ເນາະ. ຫຼຽນຂອງ PS ຫຼຽນນີ້ໝາຍຄວາມວ່າປະທານສອງທ່ານຕັ້ງໃຈສ້າງອີ່ຫຼີເນາະ. ມັນມີສ່ວນປະສົມເຂົ້າໄປຢູ່ໃນຫຼຽນນີ້ເນາະ ມັນຈະມີທອງເຈັດກະສັດ ກາຍເຈັດກະສັດເນາະ ທີ່ທ່ານປະທານກໍເຮີຕື່ມເຂົ້າໄປອີກ. ເວົ້າໄປຊິບໍ່ມ່ວນເນາະ ເພາະເພິ່ນບໍ່ຮູ້ ຂ້ອຍເວົ້າເອງເນາະ. ມີທອງດຳ ທອງໜຶບ ມີຄຳ ມີທອງນາກ ມີຄຳຂາວ ມີຄຳຂາວ ມີເງິນ ມີເງິນ ມີເພັດຣັດເຊຍ ໂອ້ ແລະມີຂີ້ເຫຼັກໄຫຼ ບວກໃສ່ເຄື່ອງຫຼາຍໆແນວນະ ແຮ່ທາດ ແລະກໍວ່ານຫຼາຍໂຕທີ່ປະສົມເຂົ້າໄປ ຈົນກາຍເປັນຫຼຽນທີ່ຄັນຊິເວົ້ານະ ຄັນຄົນເຮົາຖ້ານັບຖືພວກນີ້ ແລະເຊື່ອພວກນີ້ເນາະ ມັນຊິກາຍເປັນຫຼຽນວິເສດໄປແລ້ວ. ແລ້ວບັດນີ້ ແຄ່ເຈົ້າໃສ່ແຫວນຕົວນີ້ລົງໄປ ລົງໄປໃຕ້ກໍໄດ້ ໄປໃສກໍໄດ້ ເຂົາຊິບໍ່ເຮັດຫຍັງເຈົ້າດອກ ເພາະມັນສຸດຢູ່ຫັ້ນແລ້ວ. ແລ້ວຍັງໃສ່ຄາຖາເຂົ້າໄປຢູ່ໃນຫຼຽນນີ້ອີກເນາະ ຫຼາຍໆຄາຖາ ໂດຍສະເພາະແມ່ນຄາຖາຄອບຈັກກະວານ ແລະ ຄາຖາມະຫາເສດຖີ ແລ້ວກໍຄາຖາ 108 ເນາະ ທີ່ເຂົ້າໄປຢູ່ນີ້. ແລ້ວບັດນີ້ຫຼຽນນີ້ນີ້ນະເນາະ ຫຼຽນນີ້ມີພື້ນເປັນສີດຳເນາະ ຫຼາຍຄົນກໍຊິບໍ່ຮູ້ຄວາມໝາຍຂອງເປັນຫຍັງປະທານຄືໃສ່ພື້ນສີດຳ. ຄວາມໝາຍຂອງພື້ນສີດຳນີ້ໝາຍຄວາມວ່າສະແດງເຖິງວ່າເຮົານີ້ນະຈະຢູ່ເບື້ອງມືດເນາະ ຢູ່ເບື້ອງມືດ. ເວລາເຮົາເອົາໂຕເຮົາຢູ່ເບື້ອງມືດແລ້ວແນມໄປເບື້ອງແຈ້ງນີ້ ເຮົາເຫັນດີບໍ່? ແຕ່ເຮົາຢູ່ເບື້ອງແຈ້ງແນມມາທາງເບື້ອງມືດ ເຂົາເຫັນເຮົາບໍ່? ສະນັ້ນເຂົາບໍ່ເຫັນເຮົາ ແຕ່ເຮົາຈະເຫັນຄົນອື່ນຕະຫຼອດເວລາ. ອັນນີ້ຄືຄວາມໝາຍຂອງຫຼຽນເນາະ. ຢູ່ໃນຫຼຽນນີ້ຈະເປັນຫຼຽນຫົງຄູ່ມັງກອນ. ແລ້ວເປັນຫຍັງຈຶ່ງໃສ່ເປັນຫົງຄູ່ມັງກອນ? ໝາຍຄວາມວ່າເປັນພະລັງຈິນລະຢາງເນາະ ພາສາຈີນ. ພາສາລາວຂອງເຮົາກໍຄືເປັນພະລັງຍິງຊາຍເນາະ. ຖ້າເຈົ້າເປັນຜູ້ຊາຍ ຕົວແທນເຈົ້າກໍຄືມັງກອນເນາະ. ຖ້າເຈົ້າເປັນຜູ້ຍິງທີ່ຂັດຫຼຽນນີ້ ຫົງກໍຄືເປັນຕົວແທນຂອງເຈົ້າເນາະ. ສະນັ້ນພະລັງຈິນລະຢາງນີ້ ຖ້າຢູ່ຄູ່ກັນຢູ່ໃນໂລກນີ້ນີ້ນະ ໝາຍຄວາມວ່າມັນກາຍເປັນຮວງຈຸ້ຍສະຫວັນເນາະ. ເພາະວ່າຖ້າໂລກນີ້ມີແຕ່ຜູ້ຊາຍກໍສ້າງໂລກບໍ່ໄດ້, ຖ້າມີແຕ່ຜູ້ຍິງກໍສ້າງໂລກບໍ່ໄດ້ເນາະ. ມີແຕ່ຜູ້ຍິງກັບຜູ້ຊາຍເທົ່ານັ້ນທີ່ຄູ່ກັນ ແລ້ວຈຶ່ງສ້າງໂລກໄດ້ແມ່ນບໍ່? ຈຶ່ງເກີດແມ່ແຜ່ລູກແມ່ນບໍ່? ນັ້ນແຫຼະເນາະ. ສະນັ້ນມະນຸດເຮົາບໍ່ຕາຍເປັນອະມະຕະເນາະ. ປະທານສອງຄົນກໍເລີຍສ້າງຫຼຽນຫົງຄູ່ມັງກອນເປັນພະລັງຍິງຊາຍນີ້ຂຶ້ນມາ ເພາະມັນເປັນຮວງຈຸ້ຍສະຫວັນ. ສະນັ້ນຕຳນານຂອງນ້ຳພຸທີ່ຢູ່ທາງເຂົ້າປະຕູຂອງບໍລິສັດຂອງ PS ຂອງເຮົາ ສຸກ ເປັນອູ່ນ້ຳ ອູ່ເຂົ້າ ອູ່ປາເນາະ. ສະນັ້ນມັນຈະເກີດຄວາມສົມດຸນລະຫວ່າງຍິງຊາຍເນາະ ໝາຍຄວາມວ່າລົບບວກຄູ່ກັນປຶບມື້ໃດ ມັນຈະເກີດປາຕິຫານທັນທີ. ຖ້າຜູ້ໃດໄດ້ສວມໃສ່ຫຼຽນຫົງອູ່ມັງກອນນີ້ ຖືວ່າເປັນຜູ້ທີ່ມີບຸນບາລະມີທີ່ສຸດເນາະ. ທາດຂອງເຈົ້າໃນສີ່ທາດ ດິນ ນ້ຳ ລົມ ໄຟ ກໍຈະປັບຄວາມສົມດຸນຢູ່ໃນໂຕຂອງຫຼຽນຫົງອູ່ມັງກອນ. ສະນັ້ນປະທານຈຶ່ງຕັ້ງຊື່ມັນວ່າເປັນຫຼຽນຮວງຈຸ້ຍສະຫວັນເນາະ ກໍຄືເປັນຫຼຽນທີ່ສາມາດສ້າງໂລກໄດ້ວ່າຊັ້ນໄດ໋. ຜູ້ຍິງກັບຜູ້ຊາຍປະຕິສົນທິກັນ ແລ້ວສ້າງໂລກໄດ້. ແລ້ວຊິບອກຕົວໜຶ່ງອີກວ່າເນາະ ຄົນເຮົາບໍ່ຕາຍເປັນອະມະຕະ. ເປັນຫຍັງຈັ່ງເວົ້າຈັ່ງຊັ້ນ? ຊາດທີ່ແລ້ວຂອງເຮົາກໍຄືພໍ່ແມ່ເຮົາ ປູ່ຍ່າຕາຍາຍເຮົາ, ຊາດຕໍ່ໄປຂອງເຮົາກໍຄືລູກຂອງເຮົາ ເພາະປະທານຮຽນດັອກເຕີມາເນາະ. ສະນັ້ນຫັ້ນນະ DNA ຕົວດຽວກັນ ລູກເຮົາກັບພໍ່ແມ່ເຮົາກັບເຮົາ DNA ຕົວດຽວ ມີແຕ່ມັນສະໝອງເທົ່ານັ້ນເນາະ ຖືກຟໍແມັດປ່ຽນໄປລຸ້ນສູ່ລຸ້ນເນາະ. ເຂົ້າໃຈແລ້ວເນາະວ່າເຮົາບໍ່ຕາຍເນາະ ເປັນອະມະຕະ. ສະນັ້ນການປະຕິສົນທິລະຫວ່າງຜູ້ຍິງກັບຜູ້ຊາຍນັ້ນ ເຮັດໃຫ້ຄົນເປັນອະມະຕະເນາະ. ຂໍມອບຫຼຽນໃຫ້ຜູ້ກ່ຽວເດີ. ເກັບຮູບເອົາໄວ້ເປັນປະຫວັດ. ວົງເດືອນໄດ້ລະຕິ ເບິ່ງບໍ່ເຫັນເດ້.